ໄວ້ຊິທາສີຫ້ອງເພິ່ນ. ອັນນີ້ແມ່ນສີຫ້ອງເພິ່ນ ແລ້ວກໍຊິທາ ມາທາອີກຫັ້ນນະ. ຕອນນີ້ຍັງບໍ່ມີລູກຄ້າ ຊ່ວງນີ້ປຸງຈືດ ເທຣນກຳລັງມາແຮງເນາະ. ເມື່ອກີ້ນີ້ໄປຕຳອັນໃຫ້ລູກຄ້າໄປສົ່ງ ໃຫ້ແມ່ໄປສົ່ງ. ອັນນີ້ແມ່ນອັນສັ່ງແລ້ວກໍປູ ຕີເພດານໃສ່ຮຽບຮ້ອຍແລ້ວ ຊິມາທາສີ ແລ້ວຈຶ່ງຊິປູກະເບື້ອງກະໂຫຼດ. ຄັ້ງແລກເລີຍ ບໍ່ເຄີຍທາຈັກເທື່ອ. ຕ້ອງທາທາງເທິງກ່ອນເນາະ. ເບິ່ງລົດບັກເຢິງ ບັກເຢິງກໍໄປເດ້ ໄດ້ລົດມາຄັນໜຶ່ງ ໄດ້ລົດຖີບອັນນີ້ມາຄັນໜຶ່ງ. ເອົາກະຕ່າອີກ ກະຕ່າກະແມ່ນວ່າຊິເຮັດເອງ. ຕອນນີ້ອັນເພດານຫັ້ນກະແລ້ວເບິດລະ ຫາກະແລ້ວມື້ວານນີ້. ແລ້ວເພິ່ນກໍກິ້ງໄປກິ້ງມາເນາະ ນອນຊ້ຳເນາະ ບໍ່ເຫັນລົດເມີນ. ຊື້ເຄື່ອງເຂົ້າໃໝ່ອີກແລ້ວທຸກຄົນ ທັງອາຫານສົດ ທັງເປັນປະເພດຂະໜົມເຄື່ອງດື່ມ ກໍໄດ້ຊື້ເຂົ້າໃໝ່ເບິດລະ ອີ່ຫຍັງກໍເບິດ ເບິດເກືອບທຸກຢ່າງເລີຍເນາະ. ນີ້ກ້ຽງ ກ້ຽງ ອັນນີ້ແມ່ນຕັ້ງແຕ່ໃຫ້ເອື້ອຍອູຊື້ມາໃຫ້ ເບຍກະເບິດ ເຫຼືອແຕ່ເທົ່ານີ້ ເບຍປະມານລັງປາຍນີ້ແຫຼະ ເອົາມາຫ້າລັງຫັ້ນນະ. ແລ້ວໆ ແຕ່ວ່າອັນນັ້ນກຳລັງຊິແລ້ວ. ເອົາແມ່ນ ອັນນີ້ແມ່ນຫ້ອງອ້າຍເນາະ ອັນນີ້ແມ່ນອັນແລ້ວຮຽບຮ້ອຍແລ້ວແມ່ນບໍ່ນີ້? ແມ່ນແລ້ວ. ໂອເຄ ແລ້ວເບິດລະທຸກຄົນ. ກໍງາມຢູ່. ອັນສີ ອັນວ່າຊິທາສີຫ້ອງເລີຍ ເພາະວ່າໄດ້ເປື້ອນ ໄດ້ອັນເດີລະ ມ້ຽນເຄື່ອງອັນເດີລະ ຂີ້ຄ້ານມ້ຽນອີກ ອັນນັ້ນລະ ໃຫ້ອັນເຂົາເຈົ້າທາສີໃຫ້ເລີຍຫັ້ນນະ. ເບິ່ງອີ່ແມ່ໄປຊື້ສີມາແມ ຊື້ມາວ່າຢາກໄດ້ສີຂາວ ແບບວ່າອອກຂາວແບບຄືເພດານນີ້ເນາະ ຂາວແບບອອກງາຊ້າງຫັ້ນນະ ແຕ່ວ່າມາໄດ້ເປັນສີອອກຂຽວເດ້ ເບິ່ງແມ ເບິ່ງ ຊື້ສີມາຜິດ ເພິ່ນວ່າເປັນສີເທົາຊັ້ນເດ້ ແຕ່ວ່າທາມາແລ້ວບໍ່ແມ່ນ ມັນອອກເປັນສີຂຽວ. ຈຳເປັນເນາະ ໄດ້ຊື້ມາລະ ຫ້ອງນີ້ ຕິກລະບໍ່ມັກ ຢາກໄດ້ເປັນສີອັນນັ້ນ. ອັນນີ້ກຳລັງໃສ່ໄມ້ເນາະ ແລ້ວກຳລັງຊິໃສ່ໄມ້ເດີ. ຕອນນີ້ກຳລັງຈະໃສ່ໄມ້ ແລ້ວໄປແລ້ວຫ້ອງໜຶ່ງ. ທ່ານໃດສົນໃຈຕິດຕໍ່ມາໄດ້ເດີ. ຢູ່ຕ່າງປະເທດກໍຕິດຕໍ່ໄດ້ເນາະ ໄປເຮັດອັນ ຢູ່ໃສວະ ເກົາຫຼີ ຍີ່ປຸ່ນ ປ້າ ບໍ່ແມ່ນລະເນາະ ຢູ່ໄທ. ອັນນີ້ກຳລັງຊິໃສ່ໄມ້ເນາະ. ອັນນີ້ເປັນຫ້ອງນ້ອງສາວ. ໃສ່ໄມ້ແລ້ວຮູ້ສຶກວ່າງາມເນາະ ທາສີແຮ່ງຊິງາມເລີຍ ຕິດກະໂຫຼແຮ່ງງາມອີກ. ອັນນີ້ ອັນອີກຜູ້ໜຶ່ງ ອີກຫ້ອງ ອັນນີ້ແມ່ນຫ້ອງອີ່ພໍ່ອີ່ແມ່ ກຳລັງຂັດເນາະ ເພິ່ນກຳລັງຂັດເງົາ ຂັດສີ ສີທີ່ແບບອັນເຂົາເຈົ້າຕໍ່ຫັ້ນນະເນາະ ມ່ອນນັອດ. ໃກ້ຊິແລ້ວອີກຫ້ອງໜຶ່ງ ຫ້ອງໜຶ່ງແລ້ວໄປລະ ອີກສາມຫ້ອງ. ຫ້ອງນີ້ຫາກະເຮັດມື້ນີ້ເດ້ນີ້ ຫ້ອງອີ່ພໍ່ອີ່ແມ່ນີ້. ເບິ່ງເຄື່ອງ ເບິ່ງເຄື່ອງຢູ່ຫ້ອງ ຢູ່ເຮືອນ ປະເລີຍ. ຮະ ຕອນນີ້ອັນສັ່ງກະໂຫຼມາທຸກຄົນ ເພາະວ່າໄດ້ມ້ຽນຮ້ານ ໄດ້ມ້ຽນອັນຫ້ອງ ມ້ຽນຫ້ອງຂົນເຄື່ອງອັນດຽວແລ້ວ ແລ້ວຂີ້ຄ້ານຂົນເຂົ້າຂົນອອກຫຼາຍເທື່ອຊີ້ນະ ກໍເລີຍວ່າ ມາຄິດໄລ່ເບິ່ງ ໄປຖາມຄ່າກະໂຫຼ ມັນຊິຖືກເທົ່າໃດນະ ຕິດໃສ່ສະເພາະຫ້ອງຊື່ໆເນາະ. ມັນກໍຖືກແບບປະມານລ້ານປາຍນີ້ ກໍເລີຍວ່າ ເອົາມາຕິດເລີຍຊະ ຈຶ່ງບໍ່ໄດ້ອັນຂົນອອກຂົນເຂົ້າຫຼາຍເທື່ອເນາະ. ເບິ່ງລົດບັກເຢິງ ບັກເຢິງກໍໄປເດ້ ໄດ້ລົດມາຄັນໜຶ່ງ ໄດ້ລົດຖີບອັນນີ້ມາຄັນໜຶ່ງ ເອົາກະຕ່າອີກ ກະຕ່າກະແມ່ນວ່າຊິເຮັດເອງ. ຕອນນີ້ອັນເພດານຫັ້ນກະແລ້ວເບິດລະ ຫາກະແລ້ວມື້ວານນີ້ ແລ້ວເພິ່ນກໍກິ້ງໄປກິ້ງມາເນາະ ນອນຊ້ຳເນາະ ບໍ່ເຫັນລົດເມີນ. ບັກເຢິງໄປນຳອີ່ແມ່ເດ້ ເພິ່ນໄປເຮັດລົດຖີບນີ້ ພໍ່ເພິ່ນກໍເລີຍຊື້ໃຫ້. ອັນນີ້ຕິດສອງຫ້ອງເນາະ ສອງຫ້ອງ ອັນ ສອງຫ້ອງນອນ ຫ້ອງນ້ອງສາວກັບຫ້ອງຕິກ ຫ້ອງອີ່ແມ່ກັບຫ້ອງອ້າຍຫັ້ນຍັງບໍ່ທັນຕິດເທື່ອ ເພາະວ່າງົບບໍ່ພໍ ເຮັດພ້ອມກັນລະງົບບໍ່ພໍ ເພາະວ່າຍັງຊິໄດ້ເຮັດແທ້ງນ້ຳອີກໜ້ອຍ ແທ້ງນ້ຳໂຕນີ້ນະ ແທ້ງນ້ຳເສົາໂຕນີ້. ແມ່ນອັນເດີນີ້ຂອງແທ້ປະ ບໍ່ແມ່ນ ແລະຄີບ ເອົາໄດ້ຂີ້ມາອີກ ກະຕ່າອັນໜຶ່ງ. ປູນສອງເປົາກັບກະໂຫຼ. ເບິ່ງ ຫ້ອງຕິກະຈະວ່າ 3 ແມັດ 4 ຄູນ 3 ແມັດ 4 ກະຈະວ່າໝົດ 9 ແກັດວ່າຊັ້ນ. ແກັດໜຶ່ງມີສອງ ມີສີ່ອັນເນາະ ມີສີ່ແຜ່ນ ກະຈະວ່າໝົດເກົ້າ. ແຕ່ວ່າຫ້ອງນ້ອງສາວຫັ້ນນ້ອຍກວ່າ ເບິດ 7 ແກັດວ່າຊັ້ນ. ເອົາໄວ້ໃສແມ່? ເອົາໄວ້ໃນຫວາ? ເອົາເຄື່ອງໄປໄວ້ໃນ. ຂົນໄປໄວ້ໃນເລີຍ. ອັນທີແລກເຮັດອັນເພດານແລ້ວລະວ່າ ເຮັດແລ້ວລະບາດນີ້ ອັນວ່າຊິທາສີເລີຍເນາະ. ນີ້ ອັນຂະໜາດ 60 ຄູນ 60 ເອົາແຜ່ນໃຫຍ່ເລີຍ. ເບິ່ງເຕີງເຢິງນອນ. ຮະ? ເອົາເຄື່ອງເຮົາຕິໄວ້ຫັ້ນ. ມັນຊິບໍ່ພໍເລີຍ. ກະຫຍັບອັນນັ້ນ. ເດ ອັນນີ້ແມ່ນ ທຳອິດວ່າຊິເຮັດແຕ່ອັນເພດານ ເອົາໄປເອົາມາລະວ່າຂີ້ຄ້ານຂົນເຄື່ອງ ລະວ່າ ເອີຍ ຄືທາສີເລີຍຊະ ວ່າຊີ້ນະ ເພາະວ່າມັນຈະເປື້ອນອັນນີ້ເນາະ ນີ້ ເປື້ອນພື້ນ. ກະເລີຍວ່າໄປຊື້ສີມາທາ. ທີແລກວ່າຈະເອົາສີຂາວ ອີ່ແມ່ຊື້ມາ ເພິ່ນວ່າຢາກໄດ້ສີເທົາ ບັດທາຕົວຈິງມັນເປັນສີຂຽວ. ອັນນີ້ເປັນສີຂຽວ ອັນ ຂຽວແບບໃດວະ? ຂຽວຊາແຫ້ງນະທຸກຄົນ ຂຽວມິນກະບໍ່ແມ່ນ ຂຽວຊາແຫ້ງເນາະ. ທາເອງເລີຍ ຈ້າງຂະເຈົ້າທາແມ່ນຖັງລະລ້ານ ກະເລີຍວ່າຢ່າແຫຼະ. ອັນນີ້ແມ່ນອີ່ພໍ່ທາ. ເອົາໄປເອົາມາວ່າຊິເຮັດແຕ່ເພດານ ເອົາໄປເອົາມາລະເຮັດທາຮອດສີ ທາສີແລ້ວເພິ່ນວ່າຫຍັງ ອັນ ຍັງຂີ້ຄ້ານຂົນເຄື່ອງແລ້ວ ໄດ້ຕິດກະໂຫຼພ້ອມ. ເອົາໄປເອົາມາລະແລ້ວ ຍັງແຕ່ນັ້ນເນາະ ຍັງຕິດຊ່ອງລົມ. ແຕ່ວ່າຫ້ອງຕິກນີ້ໄປຊື້ສີໃໝ່ ໄປຊອກແທ້ຊອກວ່າຢາກໄດ້ສີຂາວງາຊ້າງຫັ້ນນະ ສີມັນຍັງອອກໄຂ່ໆ ຫັ້ນນະເນາະ. ກະຊື້ນຳຊ່າງ ອັນຂະເຈົ້າຕິດເພດານນີ້ນະ ຕໍ່ ຈຶ່ງໄດ້ ເພາະວ່າບໍ່ມັກສີນັ້ນເນາະ ບໍ່ມັກສີຂຽວ. ອັນນີ້ຫ້ອງນ້ອງສາວກຳລັງທາສີຮອງພື້ນ ອັນນີ້ເປັນສີຮອງພື້ນ ທາເອງ. ບໍ່ລະ ສີກະໂຫຼ. ທີແລກວ່າຊິເອົາສີຂາວ ອີ່ແມ່ບໍ່ຢາກໃຫ້ເອົາ ເປື້ອນ ເພິ່ນວ່າ ເພິ່ນເອົາສີນີ້ ສີອອກເທົາຟ້າໆ ໜ້ອຍໜຶ່ງເນາະ. ທາສີແລ້ວ ແລ້ວກະຊິຕິດກະໂຫຼ ແລ້ວຍັງຊ່ອງລົມອີກ ຊ່ອງລົມຂະເຈົ້າຂາຍເທົ່າໃດ ອ້າຍຕິ? 400,000 ປາຍ ລາຄາແພງກະ 500,000 ປາຍ. 4-5 ແສນນີ້ເນາະ. ມື້ໜ້າຈຶ່ງໃສ່ກະໄດ້ ຊ່ອງລົມ ມື້ໃດຊິໃສ່ແອຈຶ່ງເອົາມາໃສ່ເອົາ ຄະແນນໄດ້ເງິນ. ຊ່ຳນີ້ກະຕູດລະ. ຍັງອັນແທ່ງເດ້ ມາລະເດ້ ຂຽວໆ ຍົງໆ ຢູ່ນີ້ເດ້. ຕື່ນມາລະ ອັນ ຕື່ນມາລະເຫັນລົດເລີຍນີ້. ໂອ້ ລູກຄ້າໂທມາ. ໄວ້ຊິທາສີຮອງພື້ນ ອັນນີ້ແມ່ນສີຮອງພື້ນ ແລ້ວກໍຊິທາ ມາທາອີກຫັ້ນນະ. ຕອນນີ້ຍັງບໍ່ມີລູກຄ້າ ຊ່ວງນີ້ປຸງຈືດ ເທຣນກຳລັງມາແຮງເນາະ. ເມື່ອກີ້ນີ້ໄປຕຳອັນໃຫ້ລູກຄ້າໄປສົ່ງ ໃຫ້ແມ່ໄປສົ່ງ. ອັນນີ້ແມ່ນອັນຊ່າງແລ້ວກໍປູ ຕີເພດານໃສ່ຮຽບຮ້ອຍແລ້ວ ມາຊິມາທາສີ ແລ້ວຈຶ່ງຊິປູກະເບື້ອງກະໂຫຼ. ຄັ້ງແລກເລີຍ ບໍ່ເຄີຍທາຈັກເທື່ອ. ຕ້ອງທາທາງເທິງກ່ອນເນາະ. ທາ ຖູໆໆໆ ໄປເລີຍ ບໍ່ຮູ້ທາ ກໍບໍ່ເຄີຍທາຈັກເທື່ອ ຄັ້ງແລກ. ຄັ້ງແລກທີ່ທາສີ. ບໍ່ມີເທັກນິກນະ ບໍ່ຮູ້ວ່າຈະ ຮູ້ແຕ່ວ່າຈຸ່ມໃສ່ສີແລ້ວກໍທາ. ອັນນີ້ຈະເປັນສີຮອງພື້ນ ອັນນີ້ບໍ່ແມ່ນສີອັນ ສີຮອງແທ້ໆ. ທາມ່ວງເລີຍ. ວ່າຈ້າງຊ່າງກໍແພງເຕີບ ລ້ານໜຶ່ງນະ. ຊື້ສີກໍແພງລະ. ແບບມີລູກຄ້າມາສັ່ງຕາມ ແບບຊິໄດ້ແບບຕິດຕາມໃຫ້ນະ ສະພາບແບບນີ້ເລີຍແຫຼະ. ສະພາບຄືຈືດເລີຍ. ອີກຫ້ອງໜຶ່ງກຳລັງທາສີຫ້ອງແລ້ວ ແລ້ວລະຕິ ເປັນສີຂຽວ ສີຊາຍ ຊາຍແຫ້ງ. ບໍ່ໄດ້ແບບວ່າໃສ່ຊຸດອີ່ຫຍັງແບບພິຖີພິຖານເດີ ຢ່າເວົ້າກັນທຸກຄົນ ແຕ່ວ່າອັນ ທັງຊິຕຳແດ່ ທັງທາສີຫ້ອງແດ່ນະ ເອົາໄວ້ເອງເດ້ ບໍ່ໄດ້ໃສ່ແບບຊຸດອັນເຊັບຕີ້ ຊຸດອີ່ຫຍັງເລີຍນະ ມັນກໍບໍ່ຕ້ອງໃສ່ ມັນມີແຕ່ຖົງມືນີ້ແຫຼະ. ມັນຕ້ອງໄດ້ໃສ່ຄັນໄດໄປເກັບລາຍລະອຽດເອົາ. ທາຕາມພາສາ ທາ ບໍ່ຮູ້ທາ ບໍ່ເຄີຍທາອີກ. ຊື້ເຄື່ອງເຂົ້າໃໝ່ອີກແລ້ວທຸກຄົນ ທັງອາຫານສົດ ທັງເປັນປະເພດຂະໜົມເຄື່ອງດື່ມ ກະໄດ້ຊື້ເຂົ້າໃໝ່ເບິດລະ ອີ່ຫຍັງກະເບິດ ເບິດເກືອບທຸກຢ່າງເລີຍເນາະ. ນີ້ ກ້ຽງ ກ້ຽງ. ອັນນີ້ແມ່ນຕັ້ງແຕ່ໃຫ້ເອື້ອຍອູຊື້ມາໃຫ້ ເບຍກະເບິດ ເຫຼືອແຕ່ເທົ່ານີ້ ເບຍປະມານລັງປາຍນີ້ແຫຼະ ເອົາມາຫ້າລັງຫັ້ນນະ ຕັ້ງແຕ່ເອື້ອຍອູຊື້ມາໃຫ້ ເຫຼືອແຕ່ສ່ຳນີ້ ເປັບຊີກະເຫຼືອແຕ່ສ່ຳນີ້ ເບິດເນາະ ກ້ຽງແຊະ. ອັນເຄື່ອງດື່ມມື້ນີ້ຊື້ມາຫັ້ນນະ ນີ້ ຊື້ອັນນົມອັນນີ້ເຂົ້າ ເອົາມາລອງຂາຍເບິ່ງ ຊື້ມາຫົກປ໋ອງ ຊື້ມາຫົກລົດຊາດເນາະ ລົດຊາດລະກະປ໋ອງຫັ້ນນະ ເອົາມາລອງເບິ່ງວ່າໄດ້ຂາຍດີໃດ ຈັ່ງຊິຊື້ເປັນແກັດມາເລີຍເນາະ. ອັນນີ້ກະເປັນພວກຂະໜົມອີ່ຫຍັງນີ້ ໄດ້ຂາຍຕະຫຼອດຢູ່ລະ ອັນນີ້ ສະວອກສະເວັບ ມີໄວໆນີ້ນະ ໝົດ ເຫຼືອຫໍ່ດຽວ ຄິດວ່າຍັງບໍ່ທັນໝົດເດ້ ຄິດວ່າຍັງຢູ່ແກັດ ໄປເບິ່ງຊອກເບິ່ງກະບໍ່ເຫັນ ປາດ ເບິດລະ. ຊື້ມາມື້ນັ້ນແກັດໜຶ່ງ ແຕ່ລະເທື່ອຫັ້ນຊື້ແຕ່ 10 ຖົງ 10 ຖົງ ແລ້ວກະຊື້ພວກອັນນີ້ນຳ ອັນນີ້ເຂົ້ານຳເນາະ ນີ້ເຫັນເຂົາເຈົ້າໄວລຸ້ນມັກກິນນະ ພວກທີ່ເຂົາເຈົ້າອັນດູແລສຸຂະພາບ ອັນນ້ຳດ່າງ ທີ່ຈິງມີສອງລົດເດ້ ແຕ່ວ່າສ່ວນຫຼາຍເຫັນເຂົາເຈົ້າມັກກິນສີຟ້ານີ້ເນາະ ກະເລີຍວ່າລອງເອົາມາສອງຕຸກ ວ່າຈະເອົາຫ້າຕຸກ ແຕ່ວ່າຫາສາວແອກຍັງແຕ່ສອງຕຸກສີຟ້ານະ ກະເລີຍວ່າລອງເອົາມາສອງຕຸກເບິ່ງ ແລ້ວກະນ້ຳໝາກພ້າວ ແລ້ວກະນ້ຳເຊົາກ້ວຍເນາະ ລອງເອົາເຊົາກ້ວຍເຂົ້າເບິ່ງ ເພາະວ່າເຮົາເອົານ້ຳໝາກພ້າວໂຕນີ້ເຂົ້ານະ ໄດ້ຂາຍເດ້ ເດັກນ້ອຍນະມັກກິນນະ. ລອງເອົາເຊົາກ້ວຍເຂົ້າເບິ່ງເນາະ ເປັນພວກລ່ອນມີໄວ ຂະໜົມ ເພາະວ່າຕອນນີ້ກ້ຽງສວຍ ເກັບໝາກໂມກະເບິດ ເກັບຕາເວັນຍັງຢູ່ ກະເລີຍບໍ່ໄດ້ຊື້ມາ ຂະໜົມພວກ 5 ບາດ 20 ບາດນີ້ເບິດລະ ເຫຼືອເທົ່ານີ້ແຫຼະ ລ່ອນເລີນ ເຫຼືອແຕ່ນີ້ແຫຼະທຸກຄົນ. ມື້ນີ້ນະ ມື້ນີ້ເດ້ ຟ້າແດດເດ້ ໄດ້ຂາຍດີດີ ລູກຄ້າແບບລົ້ນເລີຍນະ ລົ້ນຕູບເລີຍ ແບບ ໂອ້ຍ ແຮ່ງຢາກໄດ້ຕູບເລີຍ ບາດນີ້ນະ ແຮ່ງຢາກໄດ້ເລີຍ ເຂົາເຈົ້າແບບຢາກນັ່ງເປັນຕູບແບບຊີ້ນະ ນັ່ງຊິວໆເນາະ ມານັ່ງໂຕະຫີນ ໂຕະຫີນກະແດດພັດສ່ອງ ບາດນີ້ຖືກຕອນແລງຫັ້ນນະ ແຕ່ເຂົາເຈົ້າກະນັ່ງ ພໍດີກິນແລ້ວລະແດດສ່ອງ ສ່ວນຫຼາຍເຂົາເຈົ້າກະບໍ່ຢາກນັ່ງດອກ ເຂົາຢາກນັ່ງແບບເປັນຕູບຫັ້ນນະ. ຕູບກະເຕັມ ໃຊ້ສອງໂຕະເນາະ ເຕັມ. ອັນນີ້ລູກຄ້າອອກເບິດລະ ທາສີ ທັງຢາກທາສີຫ້ອງ ທັງອັນຢາກຂາຍຕຳ ໃຫ້ອີ່ພໍ່ທາໃຫ້ເນາະ ທາແຕ່ຮອງພື້ນໜ້ອຍໜຶ່ງ ແລ້ວກະກາຍນັ້ນແມ່ນໃຫ້ອີ່ພໍ່ທາໃຫ້ ອັນແລ້ວລະເດ້ຫັ້ນ ແຕ່ວ່າຊິເກັບລາຍລະອຽດໜ້ອຍໜຶ່ງຢູ່ ວ່າຊິເກັບລາຍລະອຽດບ່ອນເທິງເພດານຫັ້ນນະ ເພາະວ່າອັນນັ້ນ ດຽວພາໄປເບິ່ງກ່ອນ. ເພາະວ່າສີທຳອິດເຮົາທາຫັ້ນມັນບໍ່ແມ່ນເນາະ ເຮົາປ່ຽນສີນະ ມັນກະເລີຍວ່າຕ້ອງໄດ້ເກັບລາຍລະອຽດ. ອັນນີ້ແມ່ນພາກັນນອນຢູ່ນອກ ດຽວຈະພາໄປດູ ດຽວຈະພາໄປເບິ່ງ. ຕອນນີ້ຄ່ຳລະ ແຕ່ວ່າອັນ ອີ່ພໍ່ມັນຂຶ້ນບໍ່ໄດ້ເນາະ ຄືຊິແມ່ນໂຕເອງນະຂຶ້ນນີ້. ເປັນໃດ ເບິ່ງງາມຢູ່ບໍ່? ອີ່ພໍ່ທານີ້ ສີອອກຂາວ ຂາວແບບ ຂາວຈັ່ງໃດວະ ຂາວງາຊ້າງຫັ້ນນະ ຂາວແບບຄຣີມໆໜ້ອຍໜຶ່ງ. ນີ້ນະ ໝ່ອງນີ້ນະ ທີ່ຕິກຈະໄປເກັບລາຍລະອຽດ ເພາະວ່າອີ່ພໍ່ມັນຂຶ້ນສູງບໍ່ໄດ້ເນາະນີ້. ທີ່ຈິງວ່າສີອັນທາສີນີ້ລະ ບໍ່ມັກ ມັນເປັນສີຂຽວ ດຽວໃຫ້ເບິ່ງ ເປັນສີຂຽວອັນທີ່ຕິກເຄີຍຖ່າຍໃຫ້ເບິ່ງຫັ້ນແຫຼະ. ມື້ອື່ນນີ້ເກັບຂອບນີ້ ບໍ່ຮູ້ວ່າມື້ອື່ນບໍ່ຊິທັນບໍ່. ຄັນວ່າບໍ່ມີຄົນມາສັ່ງຕຳກໍຄືຊິທັນເຮັດຢູ່. ດຽວຊິພາໄປເບິ່ງສີອັນ ສີທຳອິດທີ່ຊິທາເນາະ. ອີ່ພໍ່ທາແລ້ວລະຕອນນີ້. ເດ້ ຫ້ອງນີ້ຫາກະທາແລ້ວ ບາງແລງນີ້ ນີ້ ມັນເປັນສີແບບນີ້ແຫຼະ. ອຸ້ຍ ຢູ່ກ້ອງມັນເປັນສີຂາວເນາະ ຢູ່ກ້ອງມັນເປັນສີຂາວ ແຕ່ວ່າທີ່ຈິງມັນເປັນສີຂຽວເດ້. ແຕ່ຫ້ອງນີ້ມັນບໍ່ເປັນແມ່ນບໍ່? ນີ້ ມັນຈະບໍ່ເປັນ ເພາະວ່າມັນເປັນສີດຽວກັນເດ້ ມັນເປັນສີຂອງມັນເອງ ສີນີ້ເອງ ທີ່ທາທຳອິດຫັ້ນນະ. ຄົນລະສີ ສອງຫ້ອງສີຂຽວ ສອງຫ້ອງສີຄຣີມ. ດຽວເອົາຈັດເຄື່ອງດື່ມເຂົ້າຕູ້ກ່ອນ. ເມື່ອຍເດ້ ເຫັນເຄື່ອງລະເມື່ອຍ ຂີ້ຄ້ານຂົນອອກຂົນເຂົ້າຫັ້ນນະ. ໂອ້ຍ ເອົາໄປເອົາມາກະວ່າຊິທາສີແລ້ວ ກະຍັງບໍ່ແລ້ວ ຕ້ອງໄດ້ປູກະໂລ້ອີກ. ໂອ້ຍ ທຸກຄົນ ດຽວຊິເອົາເຄື່ອງດື່ມເຂົ້າກ່ອນ. ແມ່ຈັນບອກໃຫ້ເອົາແກັດຮອງເນາະ ອັນນີ້ນະ ແມ່ຈັນແຊັດມາບອກ ມັນຕັ້ງບໍ່ໄດ້ຫັ້ນນະ ເພິ່ນວ່າໃຫ້ເອົາແກັດຮອງອັນນີ້ລະ ມັນຈະສາມາດຕັ້ງໄດ້. ຕິກລະຢ້ານມັນເປື່ອຍແລ້ວລະ ຂອງຮ້ານອູ່ກະເຮັດແຕ່ບໍ່ເປື່ອຍລະວ່າ. ຕິກກະຊິລອງເອົາເທັກນິກລາວມາໃຊ້ກ່ອນ. ທີແລກວ່າຈະຊື້ອັນເປັນຕາໜ່າງອັນສີດຳແບບຮ້ານຊາວແອັກມາໃສ່ໄດ້ດີ ແຕ່ແມ່ຈັນອັນແຊັດມາບອກກ່ອນ. ແຕ່ວ່າໄປຊື້ເຄື່ອງມື້ນີ້ນະ ໄປເອົາຂໍ້ແກັດນຳຊາວແອັກລະລືມເອົາມາ. ຊິເອົາແກັດອັນນີ້ກ່ອນໃສ່ ແຊ່ໄວ້ຕອນນີ້ ມື້ອື່ນຈຶ່ງເຢັນເນາະ. ຊິເອົາແກັດເບຍນີ້ນະໃສ່ ນີ້ ແກັດເບຍ ແກັດອັນ ຊິເອົາແກັດໂຕນີ້ ຈີກແກັດອັນນີ້ໃສ່ກ່ອນ ແກັດເບຍກັບແກັດອັນມີໄວນະເດ. ດຽວຊິຈັດມີໄວໃສ່ຊັ້ນວາງ ແລ້ວກະຊິເອົາແກັດມາຮອງລະ ຊິຈັດເຄື່ອງດື່ມເຂົ້າຕູ້ອີກນີ້ນະ. ເຄື່ອງສົດກໍມາຫຼາຍໆ ມື້ນີ້ເປັນພວກອາຫານທະເລ ເປັນອີ່ຫຍັງຫັ້ນນະ ເຕັມອັນເນີ້ຍ ເປັນປະເພດຜັກອີ່ຫຍັງກໍເອົາມາໃໝ່ອີກມື້ນີ້ ເຕັມເລີຍ ເຕັມຕູ້ລຸ່ມນີ້ເລີຍ. ທາງລຸ່ມນີ້ຕິກຈະເອົາໄວ້ໃສ່ອັນເຄື່ອງຕຳເນາະ ເຄື່ອງສົດ ເຄື່ອງຕຳຫັ້ນນະ. ດຽວຂໍມ້ຽນຮ້ານ ແລ້ວກະຊິຈັດອັນນີ້ກ່ອນທຸກຄົນ ຈັດເຄື່ອງດື່ມອັນເດີໄວ້ ແລ້ວກະຊິອາບນ້ຳກ່ອນ. ຕອນນີ້ເມື່ອຍໆ ໝົດມື້ຍັງບໍ່ທັນໄດ້ພັກເລີຍ ລູກຄ້າເຂົ້າອອກເຂົ້າອອກຢູ່.